ປະກາດໃຫ້ພໍ່ແມ່ພີ່ນ້ອງກະກຽມຂໍ້ມູນ ແລະ ໃຫ້ຄວາມຮ່ວມມືແກ່ນັກເດີນສຳຫຼວດ ທີ່ຈະລົງມາບັນທຶກຂໍ້ມູນຢູ່ທີ່ຄົວເຮືອນຂອງທ່ານ. ທ່ານຜູ້ຊົມທີ່ເຄົາລົບ, ບັ້ນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ແມ່ນຈະເລີ່ມຂຶ້ນໃນເດືອນຕຸລາ ປີ 2025 ນີ້. ຂໍໃຫ້ທຸກຄົນມາຮ່ວມມືກັນ ເພື່ອໃຫ້ຂໍ້ມູນທີ່ຖືກຕ້ອງ ແລະ ຄົບຖ້ວນ. ພວກນ້ອງໄປທາງເບື້ອງນີ້ເດີ ພວກນ້ອງເດີ ເດີ ພວກນ້ອງຫັ້ນໄປເບື້ອງນີ້. ການສຳຫຼວດຄັ້ງນີ້ມີຄວາມສຳຄັນຫຼາຍ ເພື່ອສ້າງ ແລະ ປັບປຸງລະບົບຂໍ້ມູນຂ່າວສານທາງດ້ານຄຸນລັກສະນະຂອງພົນລະເມືອງ ແລະ ການເຂົ້າເຖິງການບໍລິການຕ່າງໆຂອງພົນລະເມືອງຢູ່ໃນ ສປປ ລາວ. ຮ່ວມສ້າງອະນາຄົດຂອງປະເທດ, ຮ່ວມໃຈໃຫ້ຂໍ້ມູນແກ່ນັກເດີນສຳຫຼວດດ້ວຍຄວາມຈິງໃຈ, ຖືກຕ້ອງ ແລະ ຊັດເຈນ ໃນບັ້ນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025. ພວກເຮົາຂໍສັນຍາວ່າ ພວກເຮົາຂໍສັນຍາວ່າ.